ອ້າວ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູອ່ອນ ມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ເປັນພາບບັນຍາກາດທີ່ເໝາະສົມອີກເທື່ອໜຶ່ງເນາະພີ່ນ້ອງເນາະ. ລູກສາວນາງພຸດສະດີນະ ກັບນາງຫັດສະດີ ເພິ່ນໄດ້ພັກຮຽນ ເພິ່ນໄດ້ກັບມາຢູ່ນຳພໍ່ແມ່ ຫຼັງຈາກພັກຮຽນແລ້ວຫັ້ນນະ. ມື້ນີ້ຕອນແລງເນາະ ໄດ້ພັກວຽກ ກໍພາລູກສາວມາທ່ຽວສວນໝາກທຸລຽນ ທີ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ສວນໝາກທຸລຽນທີ່ກຳລັງຊິໃຫ້ຜົນຜະລິດໃນປີຕໍ່ໄປເນາະພີ່ນ້ອງເນາະ. ດຽວຊິໄປທັກທາຍກັບນາງພຸດສະດີກ່ອນ. ເອົ້າ ສະບາຍດີ ພຸດສະດີ. ສະບາຍດີ. ຈະໄດ້ ເຈົ້າເສັງແລ້ວເນາະນາງ? ເສັງແລ້ວແລ້ວ. ອັນນັ້ນເສັງອັນ ປໍໃດລະ? ປໍ 5. ປໍ 5 ຊິຂຶ້ນ ມໍ 1 ຕິ ປີຊິມານີ້? ໂດຍ. ຮຽນເກັ່ງຢູ່ບໍ່ລະ? ບໍ່ປານໃດ. ບໍ່ປານໃດເນາະ. ອັນນັ້ນ ຂໍຖາມແດ່ເນາະ ອັນນັ້ນ ເຈົ້າຮູ້ບໍ່ພາສາອັງກິດ ໝາກທຸລຽນນີ້ເຂົາວ່າຈັ່ງໃດ? ບູລຽນ. ຮະ? ເວົ້າດີໆເບິ່ງ. ບູລຽນ. ບູລຽນ. ໂອ້ ເກັ່ງ ເກັ່ງເດ້ເນາະ. ອັນນັ້ນ ມື້ນີ້ມີຄວາມສຸກຢູ່ບໍ່ ພາມາທ່ຽວສວນໝາກທຸລຽນ? ມີຄວາມສຸກ. ບໍ່ ອັນນັ້ນຍັງຫາເງິນໄປຮຽນບໍ່ ຫຼືວ່າຈັ່ງໃດ? ມາຫາເງິນໄປຮຽນ. ມາຫາເງິນໄປຮຽນເນາະ. ຮຽນເກັ່ງໆເດີ. ໂດຍ. ເນາະ ອັນນັ້ນ ໄປນຳທ່ຽວ ພາພີ່ນ້ອງນຳທ່ຽວສວນໝາກທຸລຽນເບິ່ງຕໍ່ໆໄປເບິ່ງນາງ. ຍ່າງໆ ໄປຈັກໜ້ອຍເດີ. ເອົາ ນາງພຸດສະດີຊິພານຳທ່ຽວສວນໝາກທຸລຽນເດີ. ພຸດສະດີ ເອົາ ປິ່ນໜ້າມາໃຫ້ພີ່ນ້ອງເບິ່ງແດ່. ພຸດສະດີພາພີ່ພານ້ອງ ຖ່າຍພາບສວນໝາກທຸລຽນໄປນຳກັນ. ຍ່າງໆ ຍ່າງໄປເລີຍນາງ. ອັນນີ້ຄືສວນໝາກທຸລຽນບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາເນາະ ພີ່ນ້ອງເນາະ. ສວນໝາກທຸລຽນ ອັນນີ້ຖືວ່າສົມບູນແບບ ພີ່ນ້ອງ ສົມບູນແບບເລີຍ. ອັນນັ້ນເພິ່ນເຮັດຮົ້ວໃສ່ເດ້ພີ່ນ້ອງ ຮົ້ວທີ່ໂອເຄເລີຍນະ. ຮົ້ວຕາໜ່າງເຫຼັກຂ້າງແນ່ ທາງເທິງກໍມີໜາມຈັບ ເພື່ອຫຍັງ? ເພື່ອກັນຂະໂມຍ ກັນຄົນທີ່ເອົາໝາກທຸລຽນເພິ່ນຫັ້ນນະພີ່ນ້ອງ. ໃນເມື່ອໝາກທຸລຽນໃຫ້ໝາກແລ້ວ ກາງຄືນກໍມີຄົນຍາມເດ້ພີ່ນ້ອງ ຍາມສວນນະ. ບັດນີ້ກາງເວັນກໍມີຄົນຍາມຄືກັນພີ່ນ້ອງ ກໍມີພະນັກງານເຂົ້າມາເຮັດວຽກຫັ້ນນະ. ບັດນີ້ກໍຊ້ຳກໍມີຮົ້ວທີ່ແໜ້ນໜາພີ່ນ້ອງ ທາງເທິງກໍມີໜາມຈັບ ຄືຂ້າພະເຈົ້າເວົ້າຜ່ານໆມາ ທາງລຸ່ມກໍເປັນຕາໜ່າງວ່າຊະເດີພີ່ນ້ອງເດີ. ໃຫ້ພີ່ນ້ອງເຫັນກົກໝາກທຸລຽນທີ່ກຳລັງໃສ່ຜົນຜະລິດພີ່ນ້ອງ. ນີ້ຂ້າພະເຈົ້າຖ່າຍນອກທາງເຂົ້າໄປໃນນະ ໃນສວນເພິ່ນ. ອັນນີ້ຄືໝາກທຸລຽນທີ່ກຳລັງໃຫ້ໝາກເດີພີ່ນ້ອງເດີ. ອັນນີ້ຄືໝາກທຸລຽນທີ່ກຳລັງໃຫ້ຜົນຜະລິດພີ່ນ້ອງ. ງາມ ງາມພີ່ນ້ອງ ງາມ ງາມ ງາມອີ່ຫຼີພີ່ນ້ອງ. ອັນນີ້ເປັນພາບບັນຍາກາດຕອນແລງພີ່ນ້ອງ. ເອົາ ກັບມາທັກທາຍກັບນາງພຸດສະດີອີກບາດໜຶ່ງ. ໂອ້ ນາງພຸດສະດີນີ້ ເປັນສາວແລ້ວເດ້ປີນີ້. ອັນນັ້ນ ໄດ້ຍິນເຂົາວ່າເຈົ້າເກັ່ງພາສາອັງກິດແມ່ນບໍ່? ແມ່ນ. ແມ່ນເນາະ. ເອົາເດີ ຂ້ອຍຊິຖາມເຈົ້າເດີ. ໝາກຂຽບນີ້ພາສາອັງກິດເຂົາວ່າຈັ່ງໃດ? Custard apple. ໝາກຂາມເດ້? Tamarind. ເວົ້າໃຫ້ແຈ້ງເບິ່ງ. Tamarind. ໝາກມ່ວງເດ້? ມ່ວງ. ເພິ່ນວ່າບໍ່ຮູ້ ໝາກມ່ວງເພິ່ນລືມວ່າຊັ້ນ. ບັດໝາກພ້າວເດ້ ວ່າຈັ່ງໃດພາສາອັງກິດ? Coconut. Coconut ບໍ? ໂອເຄ ຖືກ coconut. ບັດໝາກອັນນັ້ນເດ້? ໝາກມັງກອນເດ້ ວ່າຈັ່ງໃດ? ເພິ່ນກໍລືມແດ່ພີ່ນ້ອງ ໝາກໄມ້ເພິ່ນກໍ ອັນນັ້ນ ລືມວ່າຊະ. ເພິ່ນກໍຈື່ໄດ້ແຕ່ບາງອັນວ່າຊະ. ໝາກແອັບເປິ້ນເດ້? Apple. Apple. ໂອ້ ຍັງບໍ່ທັນລືມເນາະ. ເຈົ້າຈື່ໝາກຫຍັງແດ່ລູກ ເປັນພາສາອັງກິດ? ຈື່ໝາກນາວ ແລ້ວກໍຈື່ ເອົາໝາກນາວເບິ່ງ ເອົາ. Lemon. Lemon. ເອົາ ຍ່າງໄປຈັກໜ້ອຍລູກ ຍ່າງໃຫ້ພີ່ໃຫ້ນ້ອງເຫັນນຳກັນ ໃຫ້ພີ່ໃຫ້ນ້ອງທາງບ້ານເຫັນວ່ານາງພຸດສະດີໄດ້ມາຫຼິ້ນສວນໝາກທຸລຽນຕອນແລງ. ເພິ່ນກະ ນາງຫັດສະດີບໍ່ໄດ້ມາ ເພິ່ນຊວນເພິ່ນມາ ເພິ່ນກໍມາ ມາແຕ່ນາງພຸດສະດີ. ແຕ່ວ່ານາງພຸດສະດີປີນີ້ເພິ່ນກໍໃຫຍ່ເປັນສາວແລ້ວ. ເອົາ ໃຫ້ນາງພຸດສະດີນຳທ່ຽວພີ່ນ້ອງເບິ່ງໄປນຳກັນ ສວນໝາກທຸລຽນ. ເອົ້າ ງາມອີ່ຫຼີພີ່ນ້ອງ ສວນໝາກທຸລຽນ. ປີຊິມານີ້ເພິ່ນຕ້ອງການພະນັກງານຫຼາຍ ມາເກັບຜົນຜະລິດວ່າຊະ ເພາະວ່າປີຊິມາ ປີນີ້ເພິ່ນຍັງຕ້ອງການພະນັກງານຫຼາຍຄືກັນພີ່ນ້ອງ. ແຕ່ວ່າພີ່ນ້ອງມີພີ່ ມີລູກມີຫຼານຫັ້ນນະ ຢາກມາເຮັດວຽກກໍມາເດີ ມາເຮັດສວນໝາກທຸລຽນເຮົາ ມາສະໝັກນຳຫົວໜ້າເພິ່ນ ເພິ່ນກໍເອົາໂລດແຫຼະພີ່ນ້ອງເດີ. ຖືວ່າສວນໝາກທຸລຽນນີ້ກວ້າງໃຫຍ່ສຸດສາຍຕາເລີຍພີ່ນ້ອງ ຍາວຫຼາຍຮ້ອຍເຮັກຕາວ່າຊັ້ນຊະ. ຄັນວ່າຊິຍ່າງນີ້ກໍ ໂອ້ ໃຊ້ເວລາເປັນສອງມື້ ຫຼືວ່າມື້ໜຶ່ງກໍບໍ່ທົ່ວເລີຍນະ. ງາມພີ່ນ້ອງ. ອັນນີ້ເປັນພາບບັນຍາກາດຕອນແລງເນາະພີ່ນ້ອງເນາະ. ຕາເວັນກຳລັງສາດສ່ອງມາ. ໂອ້ ຕາເວັນກໍໂອເຄເລີຍເດ້ພີ່ນ້ອງ. ງາມ ງາມດີ ພາບບັນຍາກາດຕອນແລງ. ຖືວ່າເພິ່ນເຮັດຮົ້ວແບບຖາວອນນະ ແບບເພີເຟັກ ແບບສົມບູນແບບເລີຍ. ເພິ່ນກັນຂະໂມຍວ່າຊະ ກັນຜູ້ໃດຊິມາເອົາໝາກທຸລຽນເພິ່ນກໍຖືວ່າຍາກວ່າຊະພີ່ນ້ອງ. ເພາະວ່າໝາກທຸລຽນເພິ່ນນີ້ສົ່ງຂາຍອອກຕ່າງປະເທດເລີຍ. ເອົາ ໄປຫານາງພຸດສະດີກັບບາດໜຶ່ງ. ເດີພີ່ນ້ອງເດີ ອັນນີ້ຄືນາງພຸດສະດີມາຫາທຶນໄປຮຽນ ມ.1 ປີຊິມາ. ແລະ ເຈົ້າຮຽນຢູ່ໃສປີຊິມານີ້ ຢູ່ບ້ານໃດ? ບ້ານສະໂລນ້ອຍ. ຢູ່ບ້ານສະໂລນ້ອຍເນາະ. ເຈົ້າເຮັດຈັ່ງໃດໄປ ຍ່າງໄປບໍ່ ຫຼືວ່າຂີ່ລົດ? ບາງເທື່ອກໍຍ່າງ ບາງເທື່ອກໍຂີ່ລົດ. ຍ່າງໄປເນາະ. ປີນີ້ຍັງທັນໄດ້ມີລົດຂີ່ເນາະ ແລະ ຍັງຫາເງິນຊື້ລົດຖີບບໍ່? ແມ່ນ. ເພິ່ນຊິຫາເງິນຊື້ລົດຖີບໄປທ່ຽວຮຽນພີ່ນ້ອງ. ຈັກຍັງຊິຂໍເຮັດວຽກນຳຫົວໜ້າ ຈັກເພິ່ນໄດ້ເຮັດຈັ່ງໃດ ກໍ ຄັນວ່າເພິ່ນບໍ່ໄດ້ເຮັດວຽກ ກໍພໍ່ແມ່ໄດ້ຊື້ລົດຖີບໃຫ້ຂີ່ ຫາເງິນຊື້ລົດຖີບໃຫ້ເພິ່ນຂີ່ ພໍໄດ້ທ່ຽວໄປຮຽນເນາະ. ໂດຍ. ຕັ້ງໃຈຮຽນເກັ່ງເດີລູກເດີ. ໂດຍ. ຮຽນພາສາອັງກິດໃຫ້ເກັ່ງຄືພໍ່ເດີ. ໂດຍ. ສະບາຍດີວ່າຈັ່ງໃດ? ເອົາ ຕັ້ງໃຈຮຽນເດີລູກເດີ ຕັ້ງໃຈຮຽນໃໝ່ເດີ ຮຽນພາສາອັງກິດໃຫ້ເກັ່ງຄືພໍ່ເດີ. ໂດຍ. ນີ້ບໍ່? ໂດຍ. ມື້ນີ້ພໍ່ພາມາທ່ຽວສວນໝາກທຸລຽນ ທີ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນາງຫັດສະດີນີ້ເປັນຈັ່ງໃດບໍ່ມານຳ? ເພິ່ນໄປຫຼິ້ນກັບລູກຫົວໜ້າ. ໂອ້ ໄປຫຼິ້ນກັບລູກຫົວໜ້າເນາະ. ໄປ ຍ່າງກັບເຮົາບັດນີ້ ຍ່າງກັບໄປເບື້ອງນັ້ນນະ. ອັນນີ້ເປັນພາບບັນຍາກາດຕອນແລງພີ່ນ້ອງ ພາລູກສາວມາຍ່າງຫຼິ້ນແຄມສວນໝາກທຸລຽນວ່າຊະ. ນາງພຸດສະດີເພິ່ນເສັງແລ້ວກໍໄດ້ມາຫາພໍ່ຫາແມ່ຄືນນະ. ແຕ່ກີ້ເພິ່ນກໍຢູ່ບ້ານພຸ້ນແຫຼະພີ່ນ້ອງ ຢູ່ບ້ານເພິ່ນຮຽນກັບນ້ອງນະ ພໍມາຫາເງິນ. ບັດນີ້ເພິ່ນເສັງແລ້ວກໍ ເພິ່ນກໍກັບມາຫາພໍ່ຫາແມ່ອີກປະມານ 2 ເດືອນ ເພິ່ນກໍກັບເມືອຮຽນອີກກັບນ້ອງສາວຫັ້ນນະ. ນາງພຸດສະດີນີ້ ກໍເລີຍ ພໍ່ແມ່ກໍເຮັດວຽກຢູ່ພີ້ລະພີ່ນ້ອງ ຫາເງິນສົ່ງລູກສາວໄປຮຽນຕໍ່ ຈັກຊິຮຽນສ່ຳໃດ ແຕ່ວ່າກໍຊິສົ່ງລູກສາວຮຽນຈົນສຸດຄວາມສາມາດຂອງຂ້າພະເຈົ້ານີ້ນະ ເພາະວ່າຂ້າພະເຈົ້າກໍຮັກການສຶກສານະ ຢາກໃຫ້ລູກມີການສຶກສາ ເຖິງວ່າຊິເປັນແບບໃດກໍຢ່ານະ ຢາກໃຫ້ລູກ ຮຽນຈົບ ມ.7 ບໍ່ ແລ້ວກະຖ້າຢູ່ດີມີແຮງກະໃຫ້ຈົບວິຊາຊີບພຸ້ນແຫຼະເນາະ. ຜູ້ເດີຍ ພຸດສະດີ ໃຫ້ພີ່ນ້ອງເຫັນແດ່ບາດໜຶ່ງ. ໂອ້ ນາງພຸດສະດີນີ້ງາມເດ້ ປີນີ້ເດ້ ພຸດສະດີ. ເອົ້າ ເທົ່ານີ້ເນາະພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍ FC ຜູ້ໃດຕິດຕາມຄລິບຄຳພູອ່ອນ ມະນີວົງ ກະຂໍຂອບອົກຂອບໃຈເດີ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ. ເອົ້າ ບາຍບາຍພີ່ນ້ອງແດ່. ບາຍບາຍ. ຂໍຂອບໃຈພີ່ນ້ອງເອີຍ.